ຂໍອະໄພອີກເທື່ອໜຶ່ງນະ ກັບມາໄລຟ໌ສົດ ກັບມາໃຫ້ທຳມະເປັນທານເນາະ ເພາະວ່າຢູ່ໃນສາລາເມື່ອກີ້ນີ້ ສັນຍານບໍ່ໄດ້ ສັນຍານອ່ອນ ເພາະວ່າທົດສອບແລ້ວທົດສອບອີກ ກໍໄດ້ກັບມາທົດສອບໃນສະຖານທີ່ນີ້ອີກ ລານທຳ ເພື່ອວ່າສັນຍານມັນຊິໃຊ້ງານໄດ້ບໍ່. ກ່ອນອື່ນໝົດກະເຊັກສັນຍານພາບ ແລະ ສຽງ ເພື່ອຄວາມອຳນວຍຄວາມສະດວກ ສຽງພາບຕ້ອງຊັດເຈນ ໃນການເວົ້າວ່າທຳມະ ເພາະວ່າມັນຈຶ່ງຊິບໍ່ເສຍເວລາ ມັນຈັ່ງຊິບໍ່ເສຍເປົ່າ ໃນການທີ່ເອົາທຳຄຳສັ່ງສອນຂອງພະພຸດທະເຈົ້າ ອອກມາໃຫ້ສັດທາຍາດໂຍມໄດ້ຮັບຊົມຮັບຟັງເນາະ. ເປັນກິດຈະວັດ ເປັນຄວາມທຳຕໍ່ເນື່ອງ ເຮັດເລື້ອຍໆ ຄືວັນພະວັນສິນນະ ຢ່າງໜ້ອຍກໍຕ້ອງໄດ້ຟັງທຳ. ມື້ນີ້ວັນສິນ 8 ຄ່ຳ ວັນພະນ້ອຍ ກໍໄດ້ເປັນໂອກາດເປັນວາລະນະ ໃຫ້ສັດທາຍາດໂຍມໄດ້ຟັງນະ ກັບຄະນະສິດສານຸສິດໃນວັດວາ ປະຈຳສະຖານທີ່ວັດພູປະກໍເນາະ. ການໃຫ້ທຳມະເປັນທານ ການເທດ ການປະຕິບັດບູຊາ ເປັນສິ່ງທີ່ສຳຄັນທີ່ສຸດ ເພາະວ່າອາຫານກາຍກໍມີແລ້ວ ເຂົ້ານ້ຳໂພຊະນະ ແຕ່ອາຫານໃຈ ຄືທຳມະ ຄືຄວາມສະຫງົບສຸກ ມັນກໍຕ້ອງເພີ່ມເຕີມຕະຫຼອດ ມັນກໍຕ້ອງມີຕະຫຼອດເພື່ອຫຼໍ່ລ້ຽງຈິດໃຈຂອງນັກປະພຶດປະຕິບັດນະ. ຄືຄັນເຮົາມີການຟັງ ຟັງເນືອງໆ ຟັງເລື້ອຍໆ ເອີ້ນວ່າ ພາວິຕາ ພະຫູລິກະຕາ ໃຫ້ຟັງໃຫ້ມັນສະໝ່ຳສະເໝີ ຊັ້ນເຮົາຊິທຳຄວາມເຫັນໃຫ້ຖືກຕ້ອງ ຄືເຮົາຊິຮູ້ແຈ້ງສັດຈະທຳຄວາມຈິງ ຄືເວົ້າໄປເບື້ອງຕົ້ນ ລະຫວ່າງຄວາມເຊື່ອ ແລະ ຄວາມຈິງ. ຄັນເຮົາຫຼົງຄວາມເຊື່ອ ເຮົາອາດຈະບໍ່ຮູ້ຄວາມຈິງ ກັບຄວາມເຊື່ອ ແລະ ຄວາມຈິງນີ້ນະ ມັນສຳຄັນເດ້. ຄືຄູບາຈາລິກໄປສະຖານທີ່ຕ່າງໆ ຫຼືວ່າທຸດົງ ຄົນສ່ວນຫຼາຍ ຫຼາຍອີ່ຫຼີຫັ້ນແຫຼະ ສ່ວນຫຼາຍຈະຫຼົງຄວາມເຊື່ອ ຈົນລືມຄວາມຈິງ. ຄວາມເຊື່ອແບບໃດ? ຄວາມເຊື່ອຄື ບາງຄັ້ງກໍເຊື່ອວ່າເຮັດສິ່ງນີ້ ມັນກໍຊິໄດ້ດີໃນສິ່ງນີ້ນັ້ນນະ ຄວາມເຊື່ອຂອງເຂົານະ. ແຕ່ຄວາມເຊື່ອອີກແບບຄື ເປັນຄວາມເຊື່ອທີ່ເລົ່າຂານກັນມາ ເປັນຄວາມເຊື່ອທີ່ປະຕິບັດສືບໆກັນມາ ເປັນຄວາມເຊື່ອທີ່ເວົ້າສືບໆກັນມາ ຕໍ່ເນື່ອງກັນມາ ໂດຍບໍ່ມີມູນຄວາມຈິງວ່າ ສິ່ງທີ່ເຮັດໄປຫັ້ນມັນແມ່ນມີເຈດລຳລົງ ຈຸດປະສົງແນວໃດ ມັນແທ້ບໍ່ ຫຼືວ່າບໍ່ແທ້ ກໍພຽງແຕ່ວ່າປະຕິບັດສືບໆກັນມາຊື່ໆນະ ໂດຍບໍ່ຮູ້ເຫດແລະປັດໄຈ ບໍ່ຮູ້ຜົນນະ. ອັນນີ້ນະ ຄວາມເຊື່ອນະ ມັນກໍໄດ້ສືບຕໍ່ລຸ້ນຕໍ່ລຸ້ນ ຈາກລຸ້ນສູ່ລຸ້ນ ລຸ້ນນ້ອຍສູ່ລຸ້ນໃຫຍ່ ເບິດລຸ້ນໃຫຍ່ກໍສູ່ລຸ້ນນ້ອຍ ສືບໄປສືບໄປ ປະຕິບັດຕໍ່ໆກັນມາຊັ້ນນະ. ອັນນີ້ປະເພດຄວາມເຊື່ອ ກໍໄດ້ຫຼົງຄວາມຈິງນະ. ຫຼົງຄວາມຈິງຈັ່ງໃດ? ຫຼົງຄວາມຈິງວ່າ ສິ່ງທີ່ເຮົາເຮັດຫັ້ນມັນມີມູນຄວາມຈິງບໍ່? ສິ່ງທີ່ເຮົາກະທຳໄປຫັ້ນມັນເປັນຈັ່ງໃດ? ມັນແມ່ນແທ້ບໍ່ຊັ້ນນະ? ສັດຈະຄວາມຈິງຄືເຊັ່ນວ່າ ຄົນເຮົາເກີດມາກໍຕ້ອງແກ່ ກໍຕ້ອງເຈັບ ກໍຕ້ອງຕາຍ ຄວາມຈິງນະ. ສິ່ງທີ່ເຮັດໄປ ມັນພິສູດໄດ້. ສິ່ງທີ່ກະທຳໄປ ມີເຫດແລະປັດໄຈ. ສິ່ງນີ້ມີ ສິ່ງຕໍ່ໄປຈຶ່ງມີ. ມັນກໍເປັນຄວາມຈິງນະ ໂດຍພິສູດຈັບມາດ້ວຍສະຕິປັນຍາຂອງຕົນເອງ, ພິສູດດ້ວຍໂຕຂອງເຮົາເອງ. ເອົາ ເຊັ່ນວ່າເຮົາສຳຜັດດ້ວຍ ຄືຄວາມຮ້ອນຈັ່ງຊີ້ ເຮົາໄປແຕະຕ້ອງດ້ວຍໂຕຂອງເຮົາເອງນີ້ນະ ຈັບໄຟຈັ່ງຊີ້ ມັນຮ້ອນ ມັນກໍຮ້ອນແທ້ນີ້. ລອງໄປເຊື່ອເລີຍ ເຮົາໄປຈັບໂຕເຮົາເອງ ມັນກໍຮ້ອນ. ເຊັ່ນວ່າເຮົາກະທຳໄປ ກະທຳບາບ ມັນກໍຮ້ອນອົກຮ້ອນໃຈ ມັນກໍເດືອດຮ້ອນເຈົ້າຂອງເອງ. ອັນນີ້ແມ່ນຄວາມຈິງນີ້. ບັດນີ້ເຮົາກະທຳບຸນນີ້ນະ ກະທຳຄຸນງາມຄວາມດີນີ້ນະ ອຸທິດສ່ວນບຸນສ່ວນກຸສົນໄປໃຫ້ເປຕະຍາດນີ້ນະ ເຂົາກໍໄດ້ຮັບ ຄວາມຈິງລະນີ້. ແລະບຸນສິ່ງທີ່ເຮົາທຳຫັ້ນ ຄືຄວາມສະບາຍໃຈ ຄືຄວາມທີ່ເຮົາເຮັດແລ້ວ ອີ່ມປີຕິເບີກບານໃຈ ສຳຜັດດ້ວຍໂຕຂອງເຮົາເອງ. ໂອ້ ມີຄວາມສຸກ ໂດຍທີ່ບໍ່ມີຄວາມງົມງາຍ ໂດຍທີ່ບໍ່ມີການເຮັດແບບສິ່ງເຫຼົ່ານັ້ນນະ. ນີ້ແຫຼະຄືຄວາມຈິງ. ເຢັນກໍຮູ້ວ່າເຢັນ, ຮ້ອນກໍຮູ້ວ່າຮ້ອນ, ໜາວກໍຮູ້ວ່າໜາວ. ເປັນສິ່ງທີ່ເຮົາສຳຜັດດ້ວຍ ເປັນປັດຈະຕັງ ຮູ້ດ້ວຍຕົນເອງນະ ສັດຈະທຳຄວາມຈິງ. ໃຫຍ່ຂຶ້ນມາ ເກີດຂຶ້ນມາກໍບໍລິໂພກອາຫານ ຢູ່ໄປຢູ່ໄປ ດົນໄປກໍແກ່ ກໍຊະລາ ກໍເຈັບ ກໍປ່ວຍ ກໍຕາຍ. ອັນນີ້ແຫຼະຄວາມຈິງນີ້. ຜູ້ໃດຊິອ້າງ ຜູ້ໃດຊິວ່າບໍ່ແມ່ນຄວາມຈິງ, ເຮົາກໍເຊື່ອດ້ວຍໂຕຂອງເຮົາເອງວ່າສິ່ງເຫຼົ່ານີ້ ເພາະວ່າໂຕເຮົາເອງເຈີເອງ, ເພາະວ່າໂຕເຮົາເອງໄດ້ພິສູດດ້ວຍໂຕເຮົາເອງຊີ້ນະ. ນີ້ແຫຼະເອີ້ນວ່າລະຫວ່າງ ຄັນເຮົາໄປຫຼົງ ຄວາມເຊື່ອ ອາດຈະບໍ່ຮູ້ຄວາມຈິງ ເມົາມົວໃນຄວາມເຊື່ອ ອາດຈະບໍ່ຮູ້ຄວາມຈິງ. ເພາະວ່າຫຍັງ? ເພາະວ່າເຮົາຊິບໍ່ເປີດຈິດເປີດໃຈ ເພາະວ່າເຮົາຊິບໍ່ເຂົ້າເຖິງກັບຄວາມຈິງຫັ້ນນະ ຄັນເຮົາໄປຫຼົງຄວາມເຊື່ອນະ. ມັນກໍເລີຍຍາກທີ່ຈະເອົາສິ່ງເຫຼົ່ານັ້ນໄປຮຽນຮູ້ ເອົາສິ່ງທີ່ຄວາມຈິງໄປສຶກສາ ເອົາສິ່ງທີ່ຄວາມຈິງໄປປະພຶດປະຕິບັດ. ຄູບາອາຈານເພິ່ນກໍບອກສອນ ເພິ່ນກໍແນະນຳວິທີທາງວ່າສິ່ງເຫຼົ່ານີ້ມັນບໍ່ແມ່ນ ສິ່ງເຫຼົ່ານີ້ມັນບໍ່ຈິງ. ຄັນເຮົາບໍ່ບອກບໍ່ສອນ ຄັນເຮົາບໍ່ເອົາເຂົ້າໄປ ເຂົາກໍຫຼົງງົມງາຍຈັ່ງຊັ້ນຕະຫຼອດໄປແຫຼະ ເຂົາກໍເປັນຈັ່ງຊັ້ນຕະຫຼອດໄປນະ ຄັນບໍ່ມີຜູ້ໃດຜູ້ໜຶ່ງ ເອີ້ນວ່າເປີດທາງ ຄັນບໍ່ມີຜູ້ໃດຜູ້ໜຶ່ງໄປສະລັອກສະແລັກ ໄປຈຸດນັ້ນຈຸດນີ້ ຄືຄູບາອາຈານເພິ່ນໄປເຂົ້າບ່ອນໃດມັນມືດ ບ່ອນໃດມັນມົວ ບ່ອນໃດມັນເອີ້ນວ່າບໍ່ມີທາງທີ່ຈະສະຫວ່າງໄດ້ ເພິ່ນກໍເຂົ້າໄປທຸກມຸມທຸກແຈ ທຸກຊອກນັ້ນ ນີ້ກໍມັນເປັນປະໂຫຍດນະ. ເອົາຄຳສັ່ງສອນຂອງພະພຸດທະເຈົ້າ ເອົາຄຳທີ່ພໍ່ແມ່ຄູບາອາຈານເພິ່ນອັນນັ້ນ ເພິ່ນບອກເພິ່ນສອນ ແລ້ວກໍໄປປະຕິບັດຕາມ. ຈັ່ງໃດຈັ່ງວ່າຊັ້ນ? ເອົ້າ ເພາະວ່າສິ່ງທີ່ເພິ່ນເອົານຳພາປະຕິບັດນີ້ນະ ເພິ່ນຮູ້ມາແລ້ວ ເພິ່ນພິສູດແລ້ວ. ຕົວຢ່າງວ່າ ຄືວ່າຜີຊີ້ນະ ຜີນີ້ມັນບໍລິໂພກຂອງຫຍາບບໍ່ໄດ້. ຕົວຢ່າງ ຜີນີ້ມັນບໍລິໂພກຂອງລະອຽດ ຜີນີ້ມັນຂອງຫຍາບໆ ມັນຕ້ອງເປັນມະນຸດ ມັນຕ້ອງບໍລິໂພກໄດ້ ຂອງຫຍາບໆ ຄືເຄື່ອງໃຊ້ ປັດໄຈສີ່ຊີ້ນະ ມັນເປັນຂອງໂລກຊີ້ນະ ເຂົາບໍລິໂພກບໍ່ໄດ້. ເພິ່ນກໍເລີຍພິສູດນະ ເພາະວ່າອີ່ຫຍັງ? ເພິ່ນພິສູດດ້ວຍຕົວຂອງເພິ່ນເອງ. ຄືຍາດໂຍມເຂົານິມົນຄູບາອາຈານໄປຫຍັງລະ? ໄປຮັບສັງຄະທານ ຮັບບິນທະບາດ ຮັບເຂົ້ານ້ຳໂພຊະນະອາຫານ ຫຼືວ່າຮັບປັດໄຈສີ່ ທີ່ຢູ່ຢາປົວພະຍາດ ອາຫານທີ່ຢູ່ຢາປົວພະຍາດຈັ່ງຊີ້ນະ ເຄື່ອງນຸ່ງຫົ່ມຈັ່ງຊີ້ນະ ເພິ່ນໄປຮັບບໍລິຈາກ. ຫຼັງຈາກນັ້ນເພິ່ນກໍຮັບແລ້ວ ເພິ່ນຮັບແລ້ວ ເພິ່ນກໍອຸທິດດັ່ງກ່າວນັ້ນ ຄືອຸທິດຫຍັງ? ຄືບົ່ງຊື່ວ່າເຮົາຊິອຸທິດໃຫ້ຜູ້ນັ້ນຜູ້ນັ້ນ ເມື່ອຜູ້ນັ້ນໃນຖານະອັນຍັງຄົງຄ້າງຢູ່ ຖານະອັນຍັງເປັນເປດຢູ່ນັ້ນ ຄືເຮົາເຫັນ ເຮົາສຳຜັດໂດຍຜ່ານໆມາ ແຕ່ບໍ່ເລົ່າເລື່ອງໂຕນີ້ ພວກທີ່ວ່າຜີມັນຕາຍ ເປັນເທົ່າໃດຮ້ອຍ ມັນຕາຍຍົກຖິ້ມນະ ເຮົາກະອຸທິດສ່ວນບຸນໃຫ້ພວກເຂົານະ ໂດຍໂຕຂອງຄູບາເອງນີ້ແຫຼະ ໂດຍໂຕຂອງໝູ່ຄະນະນີ້ແຫຼະ ອຸທິດໃຫ້ເຂົານະ ສຸດທ້າຍເຂົາກໍບໍ່ມາວົນ ບໍ່ມາວົນນຳພວກທີ່ວ່າມີກຳຕໍ່ກັນກັບພວກຜີຫັ້ນແຫຼະ ເຂົາກໍຕ່າງຄົນຕ່າງໄປ ໃນຖານະທີ່ເອີ້ນວ່າ ພົບພູມອັນເຂົາໄປໄດ້ ເຂົາກໍປ່ອຍວາງໄດ້ ເຂົາກໍບໍ່ຜູກມັດ ເຂົາກໍໄປທາງຂອງເຂົາເອງ ເຂົາກໍບໍ່ຈອງກຳຈອງເວນກັບພວກທີ່ວ່າຍັງເປັນມະນຸດນີ້ນະ. ແຕ່ກ່ອນໆນະ ໂອ້ຍ ມັນກໍຮ້ອງຫາຢາກໄດ້ບຸນ ແຕ່ກ່ອນໆມັນກໍ ໂອ້ຍ ມັນກໍດຶງຈອງ ຜູກກຳຜູກເວນຢູ່ ເຮັດໃຫ້ເຮົາ ຫຍັງ ເຮັດໃຫ້ເຮົາຝືດເຄືອງ ເຮັດໃຫ້ເຮົາລຳບາກ ຊິຫາຢູ່ຫາກິນ ກໍຍັງຄາຜີຈອງຢູ່ ຈັກໜ້ອຍລູກເຈັບ ຈັກໜ້ອຍລູກເປັນ ຈັກໜ້ອຍຜີເຂົ້າລູກ ຈັ່ງຊັ້ນຈັ່ງຊີ້ ຈັກໜ້ອຍຜີມາສິງ ຈັ່ງຊັ້ນຈັ່ງຊີ້ ລຳບາກ. ລຳບາກຈັ່ງໃດ? ໄປຫາໝໍຜີ ໄປເລາະ ໄປທຸກຈຸດທຸກໝ່ອງ ໄປໃຫ້ໝໍຜີຫຍັງ? ໃຫ້ໝໍຜີເອົາຫຍັງ? ເອົາເຫຼັກຊີ້ແທງ ເອົານັ້ນອັນນີ້ຂົ່ມ ໂດຍການທີ່ເສກມົນອົນຄາຖານະ ມັນກໍອອກໄດ້ຊົ່ວຄາວ ມັນກໍມາເຂົ້າໃໝ່ ບໍ່ຈົບບໍ່ສິ້ນ ອອກແລ້ວມັນກໍເຂົ້າໃໝ່ ອອກແລ້ວມັນເຂົ້າໃໝ່ ຕົວຢ່າງ ເອີ້ນວ່າບັງຄັບມັນຫັ້ນນະ ບັງຄັບໃຫ້ມັນອອກ ແຕ່ມັນກໍຍັງ ເອີ້ນວ່າຍັງຜູກກຳຜູກເວນຢູ່ ແຕ່ມັນກໍຍັງຈອງກຳຈອງເວນຢູ່. ເພາະວ່າຫຍັງ? ເພາະວ່າຈິດໃຈຂອງມັນອາຄາດ ຈິດໃຈຂອງມັນຍັງບໍ່ທັນປ່ອຍວາງໄດ້ນະ. ແຕ່ຄູບາອາຈານເພິ່ນຮູ້ຈັ່ງຊີ້ ມາເຂົ້າມາຫາຄູບາອາຈານ ຄູບາອາຈານເພິ່ນກະເອົາຄວາມຫຍັງ? ຄວາມເມດຕາ ກະລຸນາ ມຸທິຕາ ອຸເບກຂາ ດ້ວຍເຫດ ແລະ ປັດໄຈ ສິ່ງທີ່ເປັນສັດຈະທຳຄວາມຈິງ ບອກສອນມັນຫັ້ນນາ ບອກສອນຜີ ໃຫ້ຂໍ້ມູນເຂົາ ໃຫ້ຄວາມຮູ້ເຂົາ ໃຫ້ທິດທາງເຂົາ ໃຫ້ສະຕິເຂົາ ໃຫ້ປັນຍາເຂົາ ເຂົາກໍຮູ້ວ່າ ໂອ້ຍ ແມ່ນແນວນີ້ເນາະ ມັນສຳຜັດຈັ່ງຊີ້ເນາະ ບຸນມັນເປັນຈັ່ງໂຕຈັ່ງຊີ້. ເພາະວ່າຫຍັງ? ເພາະວ່າຜີພວກນີ້ມັນບໍ່ເກີດທັນພະພຸດທະເຈົ້າ. ພະພຸດທະເຈົ້າຫັ້ນມັນບໍ່ທັນຮູ້ຊ້ຳ ຄວາມທີ່ວ່າມັນເກີດເປັນຜີນະ ຕອນມັນຕາຍມັນຄົງຄ້າງຢູ່ຫັ້ນນະ. ສາສະໜາພຸດມັນກໍຍັງບໍ່ເຄີຍເຫັນນະ ຄວາມທີ່ວ່າມັນລຳບາກ ອາຍຸມັນຍາວນະ ຈົນມາເຈີຄູບາອາຈານ ມັນກໍຮູ້ວ່າ ຈັ່ງຊີ້ເນາະ ເປັນຄູບາອາຈານ ຈັ່ງຊີ້ເນາະ ເປັນພະສົງຊັ້ນນະ. ກໍຊີ້ໃຫ້ເຂົາ ເອີ້ນວ່າບາບບຸນຄຸນໂທດ ສິ່ງທີ່ເປັນປະໂຫຍດ ແລະ ບໍ່ເປັນປະໂຫຍດ ເຂົາກໍເຂົ້າໃຈ. ນີ້ເອີ້ນວ່າຫຼັກຫຍັງດີໆຕິ ນິ່ງໆ ຟຸ້ງຊ່ານບໍ່ໄດ້ໃດ ເຫັນບໍ່? ນີ້ນັ່ງຄືຄູບາເພິ່ນນັ່ງ ຟັງຢ່າງດຽວ ເຫັນບໍ່? ຫຼັກສັດຈະທຳຄວາມຈິງ ເຂົາເຂົ້າໃຈເນາະ ເຂົາກໍຮູ້ວ່າ ຈັ່ງຊີ້ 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 ເຮັດບຸນໃຫ້ເຂົາ ເຂົາກໍໄດ້ຮັບສ່ວນບຸນ ເຂົາກໍໄດ້ໄປເກີດດີ ຍົກທິບ ບຸນຫຍັງ? ຄືເຂົາໄດ້ໃຫ້ທານ ໄດ້ຮັບຜົນທານຈາກເຮົາ ໄດ້ຮັບຄຳສັ່ງສອນຫຍັງ? ຄືຄູບາບອກສິນເຂົາ ບອກສິນ ສິນຫ້າ ໃຫ້ເຈົ້າເອົານຳໄປປະພຶດປະຕິບັດ ໃຫ້ເຈົ້າບອກໝູ່ຄະນະເຈົ້າ ບອກກຸ່ມບອກກອງເຈົ້າ ບອກພັກບອກພວກເຈົ້າ ໃຫ້ປະຕິບັດນຳກັນເບິດທຸກຄົນ ຄືບໍ່ຂ້າ ບໍ່ລັກ ບໍ່ຕົວະ ບໍ່ປະພຶດຜິດໃນກາມ ບໍ່ດື່ມຂອງມຶນເມົາ ຈັ່ງຊີ້ນະ ສິນຫ້າຊີ້ ບອກເຂົາໄປຊີ້ ເຂົາກໍເອົາໄປປະພຶດປະຕິບັດນະ ສຸດທ້າຍເຂົາກໍຍົກຈິດ ຍົກພົບພູມເຂົາສູງຂຶ້ນກວ່າເກົ່ານັ້ນ. ນີ້ແຫຼະຄວາມຈິງ ສັດຈະທຳຄວາມຈິງ ໂດຍທີ່ບໍ່ໄດ້ງົມງາຍ ໂດຍທີ່ບໍ່ໄດ້ເຊື່ອສືບໆກັນມາ. ເພາະວ່າຫຍັງ? ເພາະວ່າເຮົາພິສູດດ້ວຍໂຕຂອງເຮົາເອງ ດ້ວຍຕາເນື້ອອັນນີ້ແຫຼະ ບໍ່ແມ່ນວ່າຕາໃນຕາຫຍັງນະ ຕາເນື້ອອັນນີ້ ຫຼາຍໆຄົນນີ້ແຫຼະ ເຫັນນຳກັນນີ້ແຫຼະ ນີ້ແຫຼະເອີ້ນວ່າ ສິ່ງທີ່ຄວາມເຊື່ອກັບຄວາມຈິງ ມັນກໍສາມາດປ່ຽນແປງໄດ້ ຄືຄວາມຈິງຄືຫຍັງ? ທຸກຂັງ ອະນິດຈັງ ອະນັດຕາ ພົບພູມ ສິ່ງທີ່ເຂົາມີ ພົບພູມ ສິ່ງທີ່ເຂົາເປັນ ພົບພູມ ສິ່ງທີ່ເຂົາຢູ່ຊັ້ນນະ ມັນກໍສາມາດປ່ຽນແປງໄດ້ ຈາກເປດ ຈາກພົບພູມອະສຸລະກາຍຊັ້ນ ເຂົາກໍຍົກຈິດຍົກພູມເຂົາຂຶ້ນໄປ ຄືມັນບໍ່ມີຕົວຕົນ ບໍ່ມີຕົວຕົນຫຍັງ ມັນເປັນອະນັດຕາ ມັນປ່ຽນແປງໄດ້ ແຕ່ລະສິ່ງແຕ່ລະຢ່າງນະ. ເອົ້າ ໄຟດັບບໍ່ເນາະ? ກໍຄືຊິເອົາສ່ຳນີ້ກ່ອນເນາະ ມັນບໍ່ອຳນວຍຄວາມສະດວກເນາະ ໄຟດັບເນາະ. ຍາດໂຍມເຂົ້າມາກໍອະນຸໂມທະນາບຸນເນາະ ເປັນບຸນເປັນກຸສົນ ຢາກບອກວ່າ ຊີວິດທຸກຄົນຍ່ອມແປຜັນ, ສິ່ງສຳຄັນຢ່າປະໝາດ, ສິ່ງຜິດພາດຄືບົດຮຽນ, ສິ່ງພາກພຽນຍ່ອມມີຜົນ, ສິ່ງຊ່ວຍຕົນຄືປັນຍາ, ສິ່ງບູຊາຄືບຸນຄຸນ, ພາຄ້ຳຈູນຄືພໍ່ແມ່, ພາເສີມແກ້ຄືຄູບາອາຈານ, ສິ່ງເປັນມານຄືຄວາມຊົ່ວ, ພາເມົາມົວຄືຄວາມຢາກ, ພາລຳບາກຄືຄວາມກຽດຄ້ານ, ໃຈເບີກບານຄືບໍ່ມີໜີ້, ໃຈປົນປີ້ຄືອະບາຍະມຸກ, ພາໃຫ້ສຸກຄືທຳມະເນາະ. ເອົາ ມາອີກແລ້ວ. ເອົາ ໄດ້ລົງແລ້ວເດ້. ເອົາ ມາກະລົງກະ ເອົາ ມື້ໜ້າຈັ່ງວ່າກັນໃໝ່. ເອົາ ສາທຸ.